ນີ້ແຫຼະພີ່ນ້ອງ ຈາກຫຼັກປູນຫັ້ນ ເຊິ່ງກັບເຮືອນ ເສົາເຮືອນລາວມານີ້. ງາມຢູ່ບໍ່? ງາມ. ຄັກຢູ່ດອກເນາະ. ເພາະວ່າມັນເປັນທີ່ດິນຕິດໜ້າທາງໃຫຍ່ເດ້. ໂດຍ. ເພາະວ່າອະນາຄົດນີ້ກໍ ໂອ້ ສະບາຍນີ້. ເປີດເບິ່ງຫາ ເບິ່ງລຸງບາຍ ເບິ່ງອັນນີ້ກ່ອນ. ຮ້ອນບໍ່? ຮ້ອນ. ໂອ້ ຂີ້ຮ້ອນເນາະ. ຮ້ອນຕວດໆຢູ່ນີ້. ລາວໄປ ອັນບັດລຸງເຂົ້າມາ ດຽວຊິໄດ້ຊື້ຢາອັນຊາຣາເປັນນ້ຳມາໃຫ້ເດີ. ມີແຕ່ລໍຄຳຕອບພີ່ນ້ອງ ເລື່ອງລາຄາ ວ່າລາຄາອະນຸມັດ ຫຼືວ່າໂອເຄ ພໍຟັງແລ້ວກະ ເຮົາກະຊິອັນນີ້ບາດນີ້ ນີ້ຮົ່ມເດ້ນີ້ເນາະ. ເອົາເນາະ ຕອນທີແລກວ່າຈະລໍທາງອາຈຽງ ພີ່ນ້ອງເນາະ ຜ່ານໄປ 1 ຊົ່ວໂມງເຄິ່ງ ຍັງບໍ່ທັນໄດ້ມາທາງນ້ອງເພິ່ນກະ ພີ່ນ້ອງເນາະ ເພາະວ່າໄປຕັດໄມ້ ຈະມາຕໍ່ເຕີມທີ່ພັກພິງແບບຊົ່ວຄາວນີ້ກ່ອນນະ ພີ່ນ້ອງເນາະ. ຫຼືວ່າອາດຈະຢູ່ກ່ອນໄປຫັ້ນແຫຼະ ພີ່ນ້ອງເນາະ ເພາະວ່າຕອນນີ້ເຮົາກຳລັງຕິດຕາມເລື່ອງທີ່ດິນແປງໃໝ່ໃຫ້ທາງນ້ອງໆເພິ່ນຢູ່ໃນຕອນນີ້ ພີ່ນ້ອງເນາະ. ເອົາ ກໍຖືວ່າຍັງຢູ່ ນະ ສະຖານທີ່ ໝ່ອງທີ່ເຮົານັດທາງນ້ອງໆເພິ່ນມາພູດມາຄຸຍນຳກັນຕັ້ງແຕ່ແລກຈົນຮອດປັດຈຸບັນໃນຕອນນີ້ແຫຼະ ພີ່ນ້ອງເນາະ. ຫຼັງຈາກມື້ວານນີ້ກໍໄດ້ເບິ່ງທີ່ດິນທີ່ທາງຜືນໃໝ່ເນາະ ພີ່ນ້ອງ FC ເຮົາກໍເຫັນດີຄວາມຊອບນຳຫຼາຍ ພີ່ນ້ອງເນາະ. ແຕ່ວ່າທີ່ດິນນີ້ຍັງບໍ່ຮູ້ລາຄາວ່າທາງເຈົ້າຂອງທີ່ດິນນີ້ເພິ່ນຊິຂາຍເທົ່າໃດເນາະ ພີ່ນ້ອງເນາະ. ມື້ນີ້ເຮົາດຽວມາເອົາຄຳຕອບນຳກັນ. ນີ້ແຫຼະພີ່ນ້ອງເອີຍ ດຽວຊິພາທາງນ້ອງຫ້າງ ພານ້ອງເພິ່ນໄປເລາະເບິ່ງນຳກ່ອນເນາະ ວ່າເຫັນດີນຳບໍ່ເນາະ ຫຼືວ່າບໍ່ເຫັນດີນຳເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ຊ່ວງນີ້ກະທາງໝູ່ຊຽງໜ້າຈະຢູ່ໃນຊ່ວງລະຫວ່າງຕິດຕາມເຄສຂອງທາງນ້ອງຫ້າງ ທາງອາຈຽງ ຊ່ວງນີ້ພີ່ນ້ອງເນາະ. ສຳລັບໝູນວຽນນີ້ແດ່ ເພາະວ່າຊ່ວງນີ້ກະ ຄັນຊິເວົ້າກະເປັນເຄສທີ່ຂໍຄວາມຊ່ວຍເຫຼືອແບບດ່ວນໆຫັ້ນແຫຼະພີ່ນ້ອງເນາະ. ຖ້າເຮົາໄດ້ທີ່ດິນທີ່ທາງແລ້ວກະຊິໂອເຄບາດນີ້ພີ່ນ້ອງເນາະ. ເພາະສະນັ້ນກະຢາກໃຫ້ນ້ອງເພິ່ນ ນີ້ແຫຼະພີ່ນ້ອງເອີຍເນາະ ເຮັດທີ່ພັກພິງຢູ່ນີ້ກ່ອນເນາະ ຊົນແບບຊົ່ວຄາວນີ້ກ່ອນ. ເອົາ ແລ້ວກະກ່ອນອື່ນເນາະພີ່ນ້ອງເນາະ ສຳລັບທາງເລື່ອງທີ່ດິນທີ່ທາງນີ້ເນາະ ສຳລັບທາງໝູ່ຊຽງກະໃນນາມຕາງໜ້າ ໃນນາມສະພານບຸນເນາະ ກະຈະຂໍພູດຄຸຍກ່ອນພີ່ນ້ອງເນາະ. ແຕ່ວ່າດຽວຕ້ອງຖາມທາງທີມງານນຳກັນອີກເນາະ ຜູ້ທີ່ມີສ່ວນຮ່ວມ ອອກຄວາມຄິດເຫັນແບບໃດເນາະ. ແຕ່ວ່າທາງໝູ່ຊຽງນີ້ຈະອອກຄວາມຄິດເຫັນແຈ້ງພີ່ແຈ້ງນ້ອງນຳກັນເນາະ ກະຕາມຄຳຮຽກຮ້ອງຈາກພີ່ນ້ອງ FC ກະຄິດແນວທາງແບບດຽວກັນຫັ້ນແຫຼະພີ່ນ້ອງເນາະ. ກະໜຶ່ງມາ ຊື້ທີ່ດິນທີ່ທາງເນາະ ທາງພີ່ນ້ອງວ່າຢາກໃຫ້ໃສ່ຊື່ຂອງທາງນ້ອງຫ້າງກັບທາງລູກເນາະ. ອັນນີ້ກະແນ່ນອນເນາະພີ່ນ້ອງເນາະ ທາງໝູ່ຊຽງກະຊິໃສ່ຊື່ຂອງທາງນ້ອງຫ້າງ ແລ້ວກະທາງລູກ ແລ້ວກະຜູ້ຕິດຕາມກະແມ່ນທາງຜູ້ເປັນຜົວ ທາງອາຈຽງເນາະ. ອັນນີ້ເພິ່ນຕ້ອງໃສ່ຢູ່ແລ້ວພີ່ນ້ອງເອີຍເນາະ ເວລາເຮົາຊື້ທີ່ດິນທີ່ທາງ ໃສ່ນຳກັນເບິດເນາະ. ແຕ່ວ່າແບບ ຖ້າແບບມອບ ຊື້ທີ່ດິນທີ່ທາງນີ້ຄືຂອງທາງນ້ອງຫ້າງເພິ່ນນີ້ແຫຼະພີ່ນ້ອງເນາະ. ເພາະວ່າຫຼັກໆເຫດປັດໄຈເດ້ກະພີ່ນ້ອງ FC ເຮົາເນາະ ຫຼືວ່າທາງຜູ້ໃຫຍ່ໃຈບຸນ ກໍຢາກໃຫ້ທາງນ້ອງຫ້າງນີ້ແຫຼະພີ່ນ້ອງເນາະ. ເພາະວ່າໜຶ່ງມານີ້ ອະນາຄົດນີ້ຖ້າວ່າເປັນຫັ້ນເປັນນີ້ມາຈັ່ງຊີ້ນະພີ່ນ້ອງ ເວົ້າແນວບໍ່ທາງແນວບໍ່ດີເນາະ ໃຫ້ທາງຜູ້ເປັນລູກລ້ຽງລູກຊະພີ່ນ້ອງເນາະ ຫຼືວ່າທາງຜູ້ນ້ອງຫ້າງນີ້ແຫຼະພີ່ນ້ອງເອີຍເນາະ. ເອົາ ອັນນີ້ກະບໍ່ຊຽງພູດຄຸຍພໍຄ່າວໆກ່ອນເນາະພີ່ນ້ອງເນາະ. ຖ້າເຮົາໄດ້ງົບປະມານສຳລັບທາງທີ່ດິນທີ່ທາງແລ້ວ ເຮົາຊິຈັ່ງມາພູດມາຄຸຍແຈ້ງພີ່ແຈ້ງນ້ອງທາງຜູ້ໃຫຍ່ນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ເອົາ ດຽວພາທາງນ້ອງຫ້າງໄປເບິ່ງທີ່ດິນທີ່ທາງມາໃໝ່ກ່ອນເນາະ ແລ້ວກະພ້ອມຖາມເບິ່ງ ຕິດຕາມເບິ່ງນຳກັນສຳລັບທາງທີ່ດິນວ່າເພິ່ນນີ້ຊິຂາຍເທົ່າໃດເນາະ. ໄດ້ຄຳຕອບຫຼືວ່າບໍ່ໄດ້ຈັ່ງໃດ ດຽວຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ໄປ ດຽວເດີນທາງໄປເບິ່ງນຳກັນ ທີ່ດິນທີ່ເຮົາເບິ່ງນຳກັນ ຕິດໜ້າທາງມື້ວານນີ້ແຫຼະພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ບໍ່ນອນຊ້ຳພະລັກເນາະ. ລາວນອນຫາກະຕື່ນນີ້ບໍ່ລະ? ໂດຍ. ໂດຍ ເອົານ້ຳພີ້ກ່ອນ ສະບາຍດີທັງອັນປ້າລຸງພີ່ນ້ອງກ່ອນເນາະ. ສະບາຍດີ. ໂດຍ ໂດຍ ເອົາ ໂອ້ຍເນາະ ໄປພຸ້ນລະ ໄປເບິ່ງນຳກັນ. ຫຼາຍຄູ່ຫຼາຍຄົນພີ່ນ້ອງກະ ໂອ້ ນີ້ ເອົາ ນີ້ແຫຼະເນາະ ທີ່ດິນພື້ນນີ້ແຫຼະພີ່ນ້ອງ ຈາກຫຼັກປູນຫັ້ນ ເຊິ່ງກັບເຮືອນ ເສົາເຮືອນລາວມານີ້. ຂຶ້ນມາໂຮມໄປກ່ອນກໍໄດ້. ອັນນີ້ເປັນດິນທາງລຸງເນາະ ທາງລຸງ ຖ້າທາງນ້ອງຫ້າງເອີ້ນກໍແມ່ນປູ່ນະ ຊັ້ນຊິເວົ້າກັນເນາະ. ໂດຍ. ຊິມາພາລູກມາເຂົ້າຮົ່ມພີ້ກ່ອນລະ. ໂອ້ ເອົາ ນີ້ແຫຼະເນາະ ທີ່ດິນຢູ່ນີ້ແຫຼະ. ງາມຢູ່ບໍ່? ງາມ. ຄັກຢູ່ດອກເນາະ. ເພາະວ່າມັນເປັນທີ່ດິນຕິດໜ້າທາງໃຫຍ່ເດ້. ໂດຍ. ເພາະວ່າອະນາຄົດນີ້ກໍ ໂອ້ ສະບາຍນີ້ ເປີດ ໂດຍ. ຮ້ານຄ້າຮ້ານຂາຍ ຫຼືວ່າທາງລົດທາງອອກທາງເຂົ້າເນາະ ມັນສະດວກສະບາຍ. ໂດຍ. ແລ້ວກະຢູ່ນີ້ນີ້ ນ້ຳນີ້ຈັ່ງໃດກໍບໍ່ຖ້ວມແນ່ນອນຢູ່ນີ້. ໂດຍ. ນີ້ແຫຼະ ກວ້າງນີ້ກໍຊິປະມານ 9 ຫຼືວ່າເກືອບ 10 ນີ້ແຫຼະພີ່ນ້ອງ ຄວາມກວ້າງຄວາມຍາວ ຈາກເສົາເຮືອນລາວຫັ້ນໄປຫາຫຼັກນີ້ແຫຼະ. ແຕ່ວ່າຊິໄດ້ຄວາມຍາວສຸດທາງພຸ້ນແຫຼະ ຄັນຊິເວົ້າກັນ. ອັນວ່າລຸງ ປູ່ເຈົ້າບໍ່ໄດ້ຢູ່ບໍ່? ໂດຍ ໄປເຮັດໄຮ່. ໄປເຮັດໄຮ່. ໂດຍ. ບໍ່ ອັນເຈົ້າຂອງຜູ້ທີ່ດິນຢູ່ນີ້ເດ້? ເຈົ້າຂອງນີ້ໄປແລ້ວຜູ້ ອັນເຈົ້າຂອງຜູ້ທີ່ວ່າມາມື້ວານນີ້ເດ້? ໂດຍ ໄປແລ້ວ. ເອົ້າ ເປັນຈັ່ງໃດຊະ ເຮົາຊິຖາມໄປຊະນີ້. ເພາະວ່າເຮົາຢາກຖາມວ່າເພິ່ນຊິຂາຍເທົ່າໃດຫັ້ນນະ. ໂດຍ ໄປແລ້ວ. ອັນລາວບໍ່ໄດ້ມາແຈ້ງຊຸມເຈົ້າບໍ່? ຍັງບໍ່ທັນໄດ້ບອກບໍ່ ວ່າຊິຂາຍເທົ່າໃດທີ່ດິນໂຕນີ້ນະ? ບໍ່. ຍັງບໍ່? ໂດຍ. ຍັງ. ເພາະວ່າອັນທາງບໍ່ຊຽງບອກທາງອາຈຽງວ່າ ຖ້າວ່າທາງຜູ້ເຈົ້ານັ້ນ ຖ້າວ່າລາວຊິຂາຍ ແລ້ວໃຫ້ລາວບອກຕໍ່ທາງອາຈຽງ. ໂດຍ. ແລ້ວບໍ່ຊຽງຊິມາເອົາຄຳຕອບນຳອາຈຽງກໍໄດ້ ຫຼືວ່າທາງເຈົ້ານະ. ເຈົ້າຖາມອາຈຽງ ຂ້ອຍບໍ່ຮູ້. ບັດອາຈຽງເພິ່ນຍັງບໍ່ທັນມາຢູ່ເນາະ. ໂດຍ. ຈັກຊິມາຈັກໂມງບາດນີ້. ໂອ້ ອັນນີ້ຈັກຊິແມ່ນຫຍັງ ເຮືອນຄົວລາວບໍ່ ອັນນີ້ ວ່ານີ້ໄດ໋ ອັນນີ້ເນາະ. ເຮືອນຄົວ. ສົງໄສປຸກໃໝ່ນະ ອັນນີ້ເນາະ. ໂດຍ. ໂອ້ຍ ພີ່ນ້ອງ ເຮືອນຄົວບັດໂລ່ງໂຈງໂປ່ງຢູ່ອັນນີ້ເນາະ. ໂດຍ. ຄືບໍ່ມີຫຍັງແທ້ນີ້? ບໍ່ມີ. ອັນວ່າເຮືອນທາງອັນລູກຊາຍລາວຢູ່ຫຼັງນັ້ນບໍ່? ບໍ່ ອັນນີ້ມັນອ້າຍຊື່. ອ້າຍຢູ່ ແຕ່ວ່າອັນແບບລູກລາວນະຢູ່ນີ້ບໍ່? ບໍ່. ເພາະວ່າລາວຊິຂາຍທີ່ດິນນີ້ ລາວຕ້ອງປຶກສາກັບລູກລາວກ່ອນເດ້ ລາວບອກມື້ວານນີ້ ຕ້ອງຖາມລູກເຕົ້າສອງຄົນໄດ໋ ລາວບອກ. ລຸງກໍ ລຸງກໍຖາມເບິ່ງ. ໃຊ້ເບິ່ງຫາ ເບິ່ງຫາ ເບິ່ງລຸງບາຍເບິ່ງອັນນີ້ກ່ອນ ຮ້ອນບໍ່? ຮ້ອນ. ໂອ້ ຂີ້ຮ້ອນເນາະ ຮ້ອນຕວດໆຢູ່ນີ້ ລາວໄປ ອັນບັດລຸງເຂົ້າມາ ດຽວຊິໄດ້ຊື້ຢາອັນຊາຣາເປັນນ້ຳມາໃຫ້ເດີ. ໂດຍ. ຍັງບໍ່ມີຢາກິນຢູ່ເນາະ. ໂດຍ. ໂອ້ຍເນາະ. ຢາກນອນແດ່ ແບບບໍ່ຢາກນອນແດ່ເນາະ. ໂດຍ. ເນາະ ເອົາ ກະໜ້າຈະເປັນຊ່ວງຕອນແລງໆຊະເນາະ ເລື່ອງລາຄາທີ່ດິນໂຕນີ້ ເພາະວ່າທາງ ໂດຍ ອັນພໍ່ລຸງລາວນີ້ ອັນນີ້ນັ້ນລາວໄປໄຮ່ເນາະ. ໂດຍ. ອາດຈະໄດ້ຄຳຕອບຊ່ວງແລງໆ. ແລງ ຖາມທາງອາຈຽງອີກຮອບໜຶ່ງ. ເກີບບໍ່ໄດ້ໃສ່ບໍ່? ບໍ່ມີເກີບໃສ່ບໍ່ເນາະ? ໂດຍ ເກີບເຮົາກໍ ຫຶ? ວ່າ ເກົ່າໆ. ໃຜເອົາໄປໃສ່ເກີບເຈົ້ານະ? ມັນເຫ່ຍບໍ່? ໂດຍ ເຫ່ຍແຫຼະ. ໃຜຂະໂມຍເກີບ? ບໍ່ຂະໂມຍບໍ່. ຫຶ? ເຮົາເວົ້າຄວາມ ເຮົາເວົ້າ. ບໍ່ ເກີບເຈົ້າເຫ່ຍ ເຈົ້າຫາຍບໍ່ ຄືບໍ່ໃສ່ຫັ້ນນະ? ບໍ່ມີ. ບໍ່ມີເກີບໃສ່ຊ້ຳບໍ່? ໂດຍ. ໂອ້ຍເນາະ ເປັນຈັ່ງໃດຊະນີ້ ວ່າຊິໃຫ້ຍ່າງເລາະໄປພຸ້ນ ຂໍຍ່າງເບິ່ງໄດ້ບໍ່? ໄດ້. ເບິ່ງຕະປູເດີ. ໄປ ເອົາ ອັນນີ້ແຫຼະເນາະ ທີ່ດິນນີ້ມັນສຸດທາງນີ້ແຫຼະພີ່ນ້ອງເອີຍ. ອັນວ່າເຮົາມາ ເຮົາກໍບໍ່ໄດ້ປັບຫຍັງດອກ ມີແຕ່ວ່າເຮົາມັກຈົກມັກຈອກ ເລັກໆນ້ອຍໆກໍໄດ້ແຫຼະ. ແຕ່ວ່າເຮົາຕ້ອງເບິ່ງລາຄານຳກັນໄດ໋ບາດນີ້ເນາະ ວ່າເພິ່ນຊິຂາຍເທົ່າໃດອັນນີ້. ອໍ 30 ລ້ານນີ້ຊິກໍຢູ່ຫງາຍທ້ອງຄືກັນໄດ໋ພີ່ນ້ອງເນາະ. ເອົາ ອັນນີ້ລາວຂຸດປວກ ອັນນີ້ເຜົາປວກ ນຶກວ່າລາວເຜົາຫຍັງ ໂພນປວກ. ນີ້ແຫຼະນີ້ ລາວວ່າຊິແບ່ງຈຸດຈາກເຮືອນໝ່ອງນີ້ ພີ່ນ້ອງ ຈັກເສົານີ້ແຫຼະ ຈັກເສົານີ້ໄປຫັ້ນ ເນາະ ຊິໄດ້ຢູ່ນະ ຂຶ້ນມາຮອດພີ້ແຫຼະ ແມ່ນບໍ່ເລີຍແຖວນີ້ ແຕ່ມັນຕິດຢູ່ຫ້ອງນ້ຳນີ້ ຫ້ອງນ້ຳນີ້ ເຮືອນນີ້ເຂົາເຈົ້ານີ້ປຸກເຮືອນຫຼັງ ແຕ່ວ່າຫ້ອງນ້ຳບໍ່ແລ້ວ. ກວ້າງເຕີບຢູ່ເນາະ. ໂດຍ. ໄດ້ຢູ່ດອກເຮືອນ ແລ້ວກະທາງໜ້າພຸ້ນພໍໄດ້ ໂອ້ ຖືວ່າໂອເຄແລ້ວພີ່ນ້ອງເອີຍ ນີ້ກະ ເພາະວ່າທີ່ດິນໂຊນຝັ່ງນັ້ນນະບໍ່ໄດ້ມີເນາະ. ບໍ່. ມີແຕ່ວ່າເຮົາລຸ້ນທີ່ດິນພື້ນນີ້ໄດ້ຊະ ວ່າທາງພໍ່ຕູ້ລາວຊິຂາຍແບ່ງໃຫ້ເທົ່າໃດ. ໂດຍ. ເນາະ. ແດດເນາະ ນອນແລ້ວບໍ່ນະ? ນອນແລ້ວ. ໄປຊະ ຍ່າງໄປພຸ້ນອີກກ່ອນ ກັບໝ່ອງເກົ່າພຸ້ນແຫຼະ ນີ້ແຫຼະ ປະມານນີ້ແຫຼະ. ມີແຕ່ລໍຄຳຕອບພີ່ນ້ອງ ເລື່ອງລາຄາ ວ່າລາຄາອະນຸມັດ ຫຼືວ່າໂອເຄ ພໍຟັງແລ້ວກະເຮົາກະຊິ ອັນນີ້ບາດນີ້ ນີ້ຮົ່ມເດ້ນີ້ເນາະ. ໂດຍ. ເອົາໄວ້ຮົ່ມເດ້ນີ້. ໂອ້ ແຕ່ງຈັກໜ້ອຍຮົ່ມ ອັນນີ້ມີສານ ສານພະພູມອັນນີ້ເນາະ. ເອົາ ສຳລັບທາງນ້ອງຫ້າງກະດຽວທາງໝູ່ຊຽງຊິແຈ້ງບອກໃຫ້ຮັບຮູ້ພໍຄ່າວໆກ່ອນເດີຫຼ້າເດີ. ໂດຍ. ແຕ່ວ່າງົບທີ່ດິນຄົບແລ້ວເນາະ ຫຼືວ່າທີ່ດິນນີ້ເພິ່ນຊິຂາຍພື້ນເທົ່າໃດ ຫຼືວ່າໄລ່ແລ້ວບໍ່ໄດ້ຈັ່ງໃດ ຖ້າວ່າໄລ່ແລ້ວກະ ບັດນີ້ທາງໝູ່ຊຽງ ແລ້ວກະທາງພີ່ນ້ອງ ທາງຜູ້ໃຫຍ່ FC ເວລາເຮົາຊື້ນີ້ ເພິ່ນຢາກໃຫ້ໃສ່ຊື່ເຈົ້າ ໂດຍ ກັບລູກ ແລ້ວກະຕາມມາກໍແມ່ນທາງອາຈຽງຫັ້ນແຫຼະເນາະ. ທາງອາຈຽງຄັນຊິເວົ້າກໍເປັນຮອງ ແຕ່ວ່າຫຼັກກໍຢາກໃຫ້ທັງສອງແມ່ລູກຫັ້ນແຫຼະເນາະ. ໂດຍ. ເພາະວ່າຫຍັງຈັ່ງວ່າຈັ່ງຊັ້ນ ເພາະວ່າໜຶ່ງມານີ້ ພີ່ນ້ອງ FC ເພິ່ນເບິ່ງນີ້ ເພິ່ນໄຕ່ຕອງນີ້ ຄືໜຶ່ງມານີ້ເຈົ້າບໍ່ແມ່ນຄົນບ້ານນີ້ ໂດຍ ເປັນຄົນຈາກຖິ່ນອື່ນມາຢູ່ນີ້. ໂດຍ. ແລ້ວບັດນີ້ຖ້າໃສ່ຊື່ທາງຜົວ ຖ້າຜິດກັນນີ້ ຜົວໄລ່ໜີອີກນີ້ ໂດຍ ເຈົ້າກໍຊິໄດ້ເມືອອີກນີ້ ໂດຍ ປະມານນັ້ນນະ. ໂດຍ. ກໍເລີຍວ່າໃຫ້ຕ້ອງໃສ່ຊື່ເຈົ້າ ບັດນີ້ຜົວກໍຊິບໍ່ມີສິດໄດ້. ໂດຍ. ຖ້າສົມມຸດວ່າຜົວບໍ່ດີບໍ່ນະ ຄັນວ່າດີກໍດີນະ ແຕ່ວ່າສົມມຸດອັນນີ້ນະ ຖ້າວ່າຜົວບໍ່ດີນີ້ກໍຈະບໍ່ມີສິດໄດ້ເຈົ້າໄປ ເພາະວ່າທີ່ດິນນີ້ມັນເປັນຊື່ຂອງເຈົ້າ. ໂດຍ. ເນາະ. ອັນນີ້ກະ ອັນນີ້ບໍ່ຊຽງແຈ້ງໃຫ້ພໍຄ່າວໆກ່ອນ ແລ້ວກະຖ້າວ່າເລື່ອງລາວເປັນມາຈັ່ງໃດ ເຮົາຈັ່ງພູດຈັ່ງໂຕ້ ແລ້ວກະຈັ່ງແຈ້ງບອກນຳກັນຢ່າງ 100% ນຳກັນອີກເທື່ອໜຶ່ງເນາະ. ໂດຍ. ໂອ້ຍ ນອນແລ້ວເນາະບາດນີ້. ອັນນີ້ລາວກໍຢູ່ກັບລູກສອງຄົນເດ້ເນາະ. ແມ່ນ. ເຮືອນພໍ່ຕູ້ນີ້ຢູ່ກັບລູກຊາຍ ລູກຊາຍກໍວ່າເປັນພໍ່ຮ້າງພໍ່ໝ້າຍເນາະ. ໂດຍ. ທາງພໍ່ກໍເປັນພໍ່ໝ້າຍຄືກັນບໍ່? ໂດຍ. ຈັກຊິຍັງແນວໃດເນາະ ລາວກໍເລີຍວ່າຊິແບ່ງຂາຍໃຫ້ທີ່ດິນຕົວນີ້ນີ້. ຈົ້າວ່າງາມຢູ່ບໍ່ ທີ່ດິນຢູ່ນີ້ນະ? ງາມ ຄັນໃຫ້ ງາມຢູ່ເນາະ. ໂດຍ. ມີຮົ່ມມີຫຍັງຢູ່ ຄັກຢູ່ເນາະ. ລອງເບິ່ງຫັ້ນແຫຼະ ລຸ້ນນຳກັນ. ບາດນີ້ມີແຕ່ລຸ້ນວ່າລາວຊິຂາຍເທົ່າໃດໂຕນີ້ນີ້. ໂດຍ. ວ່າລາວຊິໃຫ້ລາຄາເທົ່າໃດ ແລ້ວເຮົາກໍຈັ່ງມາພູດມາຄຸຍນຳກັນ ແລ້ວກໍນີ້ແຫຼະ. ຖ້າຮູ້ລາຄາແລ້ວ ຖ້າລາຄາພຸ່ງສູງແລ້ວ ເຮົາກໍບໍ່ໄຫວຄືກັນແຫຼະເນາະ. ໂດຍ. ຖ້າເຮົາຕໍ່ໄດ້ ຖ້າວ່າລາວຫຼຸດ ເຮົາກໍອັນນີ້ ເພາະນັ້ນເຮົາກໍຈັ່ງວ່າຫາໝ່ອງໃໝ່ບາດນີ້. ເນາະ ນ້ອງຫ້າງນີ້ ອັນວ່າທາງເປັນຍາດກັບນ້ອງປູນານີ້ ເປັນທາງແມ່ໃຊ່ບໍ່ ເຈົ້າວ່ານະ ຫຼືທາງພໍ່? ທາງແມ່ຂ້ອຍກັບ ແມ່ຕູ້ບໍ່? ແມ່ຕູ້ນ້ອງປູນາ. ໂດຍ. ຫຼືວ່າທາງພໍ່ຕູ້? ໃຫ້ບໍ່ວະ? ເປັນຍາດທາງແມ່ບໍ່ ຄືທາງພໍ່? ທາງແມ່ ເຮົາວ່າລູກຂອງ ເປັນທາງແມ່ບໍ່? ໂດຍ ທາງແມ່ຜູ້ຍິງ. ທາງແມ່ປູຍ່າ. ເປັນຍາດທາງແມ່ເນາະ. ໂດຍ. ຍັງຮ້ອງນ້ອງໂອກມານີ້. ໄດ ນີ້ໄດ ສະບາຍດີຈ້າ. ນີ້ແຫຼະ ວ່າເພິ່ນເອີຍ ທີ່ດິນພື້ນນີ້ແຫຼະ ເບິ່ງນຳກັນ. ອໍ ນີ້ບໍ່? ຈາກເສົານັ້ນມາຫຼັກນີ້. ເອົາເຮືອນໄປເດ້ຊັ້ນ. ເອົາເຮືອນກໍເປັນເຮືອນລາວ ລາວເບິ່ງ ລາວແຫວ່ງຈາກເຄິ່ງເສົານີ້ມານີ້ເດ້. ໂດຍ ຈາກເສົາ ເຈົ້າຂອງດິນເພິ່ນ ໄປໄຮ່ເດ້. ແລ້ວອັນຜູ້ຜົວຈະໄດ້ສະໜອງ? ຜູ້ຂ້ອຍກໍໄປຕັດໄມ້ ໄປຕັດໄມ້ເຮັດກະຕູບ. ຍັງບໍ່ທັນມາບໍ່? ໄປແຕ່ເຊົ້າ. ໂດຍ. ເພາະວ່າລົດ ແຕ່ 6 ໂມງ ລາວຍ່າງໄປເດ້ ລົດຈັກເສຍ. ຍ່າງໄປທາງໃດຫະ? ໄປທາງພຸ້ນ. ຍ່າງໄປຕາມທາງນີ້ບໍ່? ໂດຍ. ນະ ສານພະພູມເດ້ຫະ ທາງບໍ່ເພິ່ງລູກເຂີຍຫຼ້າເນາະ. ອັນທາງຄືວ່າເປັນອັນທາງລູກເພິ່ນບໍ່ ຫຼືແນວໃດເນາະ? ເປັນເຮືອນໄມ້ຊົງເກົ່າ. ເອົາ ເບິ່ງນຳກັນ ຫຍັບເຂົ້າມາຮົ່ມພີ້ກໍໄດ້ລະ ພີ້ມາພີ້ ພີ້ມາຢືນຢູ່ຮົ່ມພີ້. ພູດຄຸຍເບິ່ງນຳກັນເນາະ. ໂດຍ. ພີ່ນ້ອງເນາະ ມາຕໍ່ກັນອີກ. ຫຼືໄປແຕ່ທາງຄົນທາງບ້ານໂນນສວນຮຽບຮ້ອຍຢູ່ເນາະ. ທາງນີ້ເພິ່ນກໍເປັນໄຂ້ຊ້ຳພີ່ນ້ອງເນາະ. ເນາະ ເບິ່ງກ່ອນ. ອັນນີ້ເພິ່ນຊິມ້າງອອກໃຫ້ບໍ່ນ້ອງ? ໂດຍ. ຄ່ອຍໄດ້ບໍ່? ໂອ້ ສຽງຄ່ອຍໄດ້. ແທ້ເນາະ. ອໍ ເບິ່ງແດ່. ອໍ ໂທ້ ບໍ່ໄດ້ຕອກ ບໍ່ໄດ້ຕີ ຕອກໄຫຼເລີຍເນາະ. ຫຼາຍເດ້ນີ້. ຢືນຢູ່ເນາະ. ມີຂ່າວດີຂຶ້ນມາພ້ອມທາງລຸງເພິ່ນ ສາລະວັນ ກຳລັງເດີນທາງມາແຕ່ບ້ານພີ່ນ້ອງເນາະ. ອັນນີ້ເປັນຫ້ອງຄົວເນາະ. 9 ໂມງ ກໍຄ່ອນໆ 10 ໂມງແລ້ວແຫຼະເນາະ. ເອົາ ໄປນ້ອງ ພາຍ່າງໄປເບິ່ງແດ່ ເກີບກໍບໍ່ໄດ້ໃສ່. ບໍ່ມີເກີບ ບໍ່? ໂດຍ. ເກີບບໍ່ມີ. ຂ້ອຍເຫັນເພິ່ນຖອດລອງເທົ້າຕັ້ງແຕ່ ເອົາໄມ້ມາໃຫ້ອ້າຍກ່ອນກໍໄດ້ລະ ມາ. ທີ່ເພິ່ນພາຍ່າງຂຶ້ນໄປເບິ່ງອັນ ໂອເຄ ບ້ານຫຼັງເກາະເພິ່ນພຸ້ນແຫຼະເນາະ ວ່າຊັ້ນຊະ ເກາະກາງນ້ຳ ເບິ່ງ ບໍ່ເຂົ້າໄປທາງເນາະ ຂ້ອຍຢ້ານເຈົ້າຢຽບເສດເຫຼັກເສດຕະປູ ມັນເປັນສະໜິມຄັບເນາະ. ມາພີ້ ມາພີ້ ເພິ່ນວ່າຢຽບຕະປູມາຫັ້ນ. ມີແຕ່ວ່າຟັງເບິ່ງຊ່ວງຕອນແລງໆ ພີ່ນ້ອງເນາະ ຊ່ວງແລງໆ ແລະ ອັນນ່າ ທາງພໍ່ລຸງທາງພໍ່ຕູ້ລາວມາກ່ອນ ແລ້ວເຮົາຈັ່ງມາເອົາຄຳຖາມຄຳຕອບນຳກັນເນາະ ສຳລັບທາງທີ່ດິນພື້ນນີ້ ວ່າທາງລາວຊິຂາຍເທົ່າໃດເນາະ ພີ່ນ້ອງເນາະ. ວ່າຊິຂາຍເທົ່າໃດ ແລ້ວກະເຮົາກໍຈັ່ງແຈ້ງພີ່ແຈ້ງນ້ອງ ແລ້ວກະວ່າໂອເຄ ຫຼືວ່າບໍ່ໂອເຄຈັ່ງໃດກະໃຫ້ຮູ້ໃຫ້ລຸ້ນຄຳຕອບນຳກັນນີ້ແຫຼະ ພີ່ນ້ອງເນາະ. ພໍດີວ່າມີກະທາງທີມງານເຮົາເນາະ ກະມີຍອດສົມທົບມາເພີ່ມນຳແດ່ ພີ່ນ້ອງ ທາງບ່າວບຸນບ້ານປ່າ ແລ້ວກະນຳທາງບໍ່ຈັນນຳແດ່ເນາະ ທາງບໍ່ຈັນນີ້ທາງໜ້າຈະແຈ້ງໄປມາແລ້ວ 6 ລ້ານກີບເນາະ 6 ລ້ານກີບ ແລະບວກກັບນຳບໍ່ຊຽງນີ້ມີຢູ່ 10 ລ້ານ ເທົ່າກັບຕອນນີ້ກະມີຢູ່ 16 ລ້ານກີບເນາະ ກະລຸ້ນນຳກັນສຳລັບທາງບ່າວບຸນບ້ານປ່າເຮົາວ່າຊິມີຍອດມາສົມທົບເພີ່ມອີກເທົ່າໃດເນາະ. ຍິນເພິ່ນແຈ້ງມາຢູ່ມື້ວານນີ້ພີ່ນ້ອງ ດຽວໃຫ້ນ້ອງເພິ່ນມາແລ້ວເຮົາກໍຈັ່ງຕິດຕາມເບິ່ງນຳກັນອີກເນາະ. ສຳລັບທາງບໍ່ຊຽງນີ້ກະຖ້າມີຄວາມເຄື່ອນໄຫວເນາະ ສຳລັບເຂດຂອງທາງນ້ອງຫ້າງ ຫຼືວ່າທາງອາຈຽງນີ້ແຫຼະພີ່ນ້ອງເນາະ ມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງພີ່ແຈ້ງນ້ອງນຳກັນອີກເນາະ. ອາດຈະມີຂ່າວດີນີ້ແຫຼະພີ່ນ້ອງເນາະ ມາໄວໆນີ້ແຫຼະເນາະ ຈັ່ງໃດກໍຕິດຕາມຮັບຊົມນຳກັນວ່າບໍ່ຊຽງຊິມາແຈ້ງເລື່ອງຫຍັງເນາະພີ່ນ້ອງເນາະ. ໄປຫັ້ນນະເນາະ ມີແຕ່ວ່າດຽວຄລິບນີ້ທາງບໍ່ຊຽງລາພີ່ລານ້ອງໄປກ່ອນແລ້ວ ບາດນີ້ພີ່ນ້ອງເນາະ ດຽວຊິໄປກິນເຂົ້າກິນນ້ຳຊ້ຳປາກ່ອນ ບາດນີ້ພີ່ນ້ອງເນາະ ແລ້ວກໍຈັ່ງມາຕິດຕາມເບິ່ງທາງອາຈຽງ ຫຼັງຈາກລາວມາຫາແຕ່ຟືນ ຫາແຕ່ໄມ້ເນາະ ມາປຸກກະຕູບນີ້ແຫຼະພີ່ນ້ອງ ວ່າຊິເປັນເທົ່າໃດ. ໄປຫັ້ນແຫຼະເນາະພີ່ນ້ອງເນາະ ມີຫຍັງເພີ່ມເຕີມ ດຽວທາງອັນບໍ່ຊຽງມາແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງເນາະ ສຳລັບທາງທີ່ດິນພື້ນນີ້ເນາະ ຈັ່ງໃດກໍໃຫ້ທາງທີມງານເຮົາມາເບິ່ງມາແຍງນຳກັນ ແລ້ວກໍທາງພີ່ນ້ອງ FC ເນາະ ຖ້າເຫັນດີເຫັນຊອບນຳກັນຈັ່ງໃດກໍ ຫຼືວ່າບໍ່ເຫັນດີຈັ່ງໃດກໍຕິຊົມໄດ້ເດີພີ່ນ້ອງເດີເນາະ. ໄປ ສະຂໍຄັດຈັກໜ້ອຍເດີ ມີແຕ່ວ່າອັນ ນາຍຊິອອກໄປກິນເຂົ້າກ່ອນເດີນ້ອງເດີ ບັດນີ້ເດີ ດຽວຊິມາຫາໃໝ່ເນາະ ດຽວຊິຊື້ຢານ້ຳຂວດມາໃຫ້ດອກ ທາງບັກຫຼ້າພຸ້ນດອກ ດຽວຊິເຂົ້າມາອີກເທື່ອໜຶ່ງ ພໍດີທາງອາຈຽງມາແລ້ວ ຈັ່ງເບິ່ງນຳກັນອີກເທື່ອໜຶ່ງເນາະ. ເອົາ ໂອເຄເດີ ຄືຫຼ້າເດີ ໂດຍ ໂດຍ ສະບາຍດີ ໂດຍ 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 ໄປ ຈະໂລຍກ່ອນ ຈະໂລຍ ຊື້ຢາມາໃຫ້ນ້ອງເພິ່ນ ດຽວຊິຊື້ມາດອກ ນັ້ນກໍໄດ້ ໂດຍ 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 ໂອ້ ດີ ໂອ້ ວ່າລາວບາຍເບິ່ງກີ້ນີ້ ລາວຄິງຮ້ອນແຮງ ໂດຍ ບາຍເມື່ອກີ້ຕົກໃຈເລີຍຂ້ອຍກໍໄດ້ ເນາະ ໂດຍ ໂດຍ ໜ້າໂຍ່ເຮົາຂ້ອຍກໍ ໄປຫັ້ນແຫຼະເນາະ ມີຫຍັງເພີ່ມເຕີມຈັ່ງໃດ ດຽວຈັ່ງວ່າຈັ່ງຄຸຍນຳກັນເນາະ. ດຽວມື້ນີ້ເຮົາພາພໍ່ແມ່ພີ່ນ້ອງມາເບິ່ງທີ່ດິນນີ້ແຫຼະນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ກວ້າງຍາວກໍປະມານ 9 ຫຼືວ່າປະມານ 9 ນີ້ແຫຼະພີ່ນ້ອງເອີຍເນາະ ບໍ່ຮອດ 10 ດອກ ຫຼືວ່າອັນນີ້ພີ່ນ້ອງເອີຍ ວ່າມັນກໍກວ້າງຢູ່ໄດ໋ ແຕ່ວ່າມັນໄດ້ຄວາມຍາວເນາະ. ໄປເນາະ ຕິດຕາມຮັບຊົມເບິ່ງນຳກັນອີກຕໍ່ໄປເນາະ. ຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.